ຫ້ອງການສາທາລະນະສຸກເມືອງນານ ເປີດກອງປະຊຸມເຝົ້າລະວັງ ແລະ ຄວບຄຸມພະຍາດໄຂ້ຍຸງລາຍ. ວັນທີ 2 ສິງຫາ 2024 ນີ້ ຢູ່ທີ່ສະໂມສອນເມືອງນານ ໄດ້ໄຂກອງປະຊຸມເຝົ້າລະວັງ ແລະ ຄວບຄຸມພະຍາດໄຂ້ຍຸງລາຍຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ນາງ ຫົງຄຳ ເພັງສະຫວັດ ຮອງເຈົ້າເມືອງເມືອງນານ, ມີຄະນະປະຈຳກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະກຳມະການຄວບຄຸມການລະບາດພະຍາດໄຂ້ຍຸງລາຍຂັ້ນເມືອງ ແລະ ບ້ານເຂົ້າຮ່ວມ. ທີ່ປະຊຸມໄດ້ຜ່ານຄຳສັ່ງຂອງທ່ານນາຍົກລັດຖະມົນຕີ ເລກທີ 03/ນຍ ລົງວັນທີ 22 ກຸມພາ 2024 ວ່າດ້ວຍການເພີ່ມທະວີມາດຕະການໃນການກັນ ແລະ ຄວບຄຸມການແຜ່ລະບາດໄຂ້ຍຸງລາຍ ແລະ ພະຍາດຕິດຕໍ່ຕາມລະດູການໃນຂອບເຂດທົ່ວປະເທດ. ຈາກນັ້ນ, ທ່ານ ດຣ. ອາລຸນ ສຸທຽບມະນີ ຮອງຫົວໜ້າຫ້ອງການສາທາລະນະສຸກເມືອງນານ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄວບຄຸມພະຍາດໄຂ້ຍຸງລາຍໃນໄລຍະຜ່ານມາໃຫ້ຮູ້ວ່າ ໃນປີ 2004 ທົ່ວເມືອງມີຄົນຕິດເຊື້ອທັງໝົດ 43 ກໍລະນີ ຢູ່ພາຍໃນ 14 ບ້ານ. ການຄວບຄຸມພະຍາດໄຂ້ຍຸງລາຍແບ່ງອອກເປັນສາມໄລຍະ ຄື: ໜຶ່ງ ການຄວບຄຸມພະຍາດໄຂ້ຍຸງລາຍກ່ອນການເກີດການລະບາດ. ສອງ ການຄວບຄຸມພະຍາດໄຂ້ຍຸງລາຍໃນໄລຍະທີ່ມີການລະບາດ. ສາມ ການຄວບຄຸມພະຍາດໄຂ້ຍຸງລາຍພາຍຫຼັງການລະບາດ. ໃນກໍລະນີການຄຸ້ມຄອງຢູ່ໂຮງໝໍເມືອງນານ, ພາຍຫຼັງຈາກການກວດພົບກໍລະນີແລ້ວ, ແມ່ນທ່ານໝໍຕ້ອງໄດ້ຈັດຂັ້ນຄົນເຈັບເພື່ອພິຈາລະນາວ່າຄົນເຈັບຕ້ອງໄດ້ປິ່ນປົວຢູ່ໃນໂຮງໝໍ ຫຼື ປິ່ນປົວຢູ່ບ້ານ. ຄົນເຈັບທີ່ຕ້ອງນອນໂຮງໝໍແມ່ນມີເງື່ອນໄຂດັ່ງນີ້: ຄົນເຈັບທີ່ມີໄຂ້ ທີ່ມີອາການເຮືອນ, ມີອາການເຈັບທ້ອງ, ກິນດື່ມບໍ່ໄດ້, ມີອາການຮາກ, ມີເລືອດອອກຕາມຊີວະຕ່າງໆ, ມີອາການຮຸນແຮງ ຫຼື ຊັອກ. ຄົນເຈັບທີ່ມີປັດໄຈສ່ຽງ ເຊັ່ນ ຄົນເຈັບທີ່ອາຍຸແກ່, ມີພະຍາດປະຈຳຕົວ, ຄົນເຈັບທີ່ມີພະຍາດເລືອດທຸກຊະນິດ, ແມ່ມານ, ເດັກນ້ອຍ ແລະ ເດັກອ່ອນ. ຄົນເຈັບທີ່ບໍ່ສະດວກມາຕິດຕາມ ເຊັ່ນ ຢູ່ຄົນດຽວ, ຄົນເຈັບຢູ່ບ້ານໄກ. ພ້ອມນີ້ຍັງໄດ້ລາຍງານມາດຕະການກັນ ແລະ ສະກັດກັ້ນການລະບາດພະຍາດເປັນຕົ້ນ ຫຼັກການ 5 ປ ແລະ ອື່ນໆ. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນປະກອບຄວາມຄິດຄວາມເຫັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ກອງປະຊຸມມີບັນຍາກາດທີ່ຄຶກຄື້ນ ແລະ ຫຼາຍບັນຫາໄດ້ຮັບການແກ້ໄຂ. ຕໍ່ມາທີ່ປະຊຸມໄດ້ມອບໃບຍ້ອງຍໍໃຫ້ບ້ານທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານດັ່ງກ່າວທັງໝົດ 42 ບ້ານ. ພ້ອມນີ້, ທາງເມືອງຍັງໄດ້ມອບຢາປົວພະຍາດໃຫ້ແກ່ໂຮງໝໍຊຸມຊົນເມືອງນານ ໄວ້ຮັກສາປິ່ນປົວຄົນເຈັບຕໍ່ໜ້າ.